ງານເຊົ້າຜູກແຂນເຂີຍເຂົ້າບ້ານ. ເພິ່ນຈຶ່ງໄດ້ນຳເອົາຍັງຜ້າໄມ້ສີແກ້ວອັນຕົກແຕ່ງແລ້ວ ອັນຄົບຖ້ວນບໍລິບູນເບິດຄຳ ນຳເຈົ້າໂຄດແລະເຈົ້າເຂີນມາ ລູກແກ້ວດຳສອງຊັ້ນ ເພິ່ນຈຶ່ງໄດ້ຕົກດອກແປ້ງພໍ ເພິ່ນຈຶ່ງໄດ້ຍໍແປ້ງແລ້ວດອກຂີ້ເກົ້າດອກທອງຫຼັງ ຍັງເປັນມົງຄຸນໄຊ. ຍິ້ມແດ່ແມ່ ຍິ້ມແດ່ແມ່ ໄດ້ລູກເຂີຍ ໂອ້ ຍິ້ມຕິ ເກັບເຄື່ອງໃນເຄື່ອງຂອງ ເກັບເຄື່ອງ ເຊີນໝໍພອນ ໃຫ້ລາວເຊີນໝໍພອນມາເວົ້າ. ຊິເຫັນຮອຍເນາະ. ມື້ນີ້ແຫຼະອ້າຍປິກ ມື້ນີ້ແຫຼະ. ຍອດແລ້ວ ມື້ນີ້ເມຍນົບ. ເອີ ເມຍນົບແລ້ວ ສຸດຍອດແລ້ວນີ້. ໂອ້ຍ ຟັງແລ້ວເປັນຕາຢາກຫົວເນາະ. ລູກເມຍນີ້ມີມາແລ້ວ ເຊິ່ງຂັນຫ້າດ້ວຍກາຍຊອບ ປະກອບໃນທາງດີ ໄດ້ຍົກມືຂໍ ໄດ້ຍໍຂັນຫ້າໄຫວ້ ຕໍ່ລູກຕໍ່ຜົວ ນັບແຕ່ນີ້ໄປໜ້າ ນາມນີ້ ລູກເມຍນີ້ ຈະໄດ້ສົມສູ່ ຢູ່ສ້າງ ສ້າງກິນ. ເຈົ້າສາວເນາະ ເຈົ້າບ່າວເວົ້າ ເຈົ້າສາວບໍ່ຕ້ອງເວົ້າຫຍັງ. ລູກເມຍເອີຍ ລູກຜົວນີ້ໄດ້ຮັບແລ້ວ ເຊິ່ງຂັນຫ້າ ການຂໍຄາລະວະ ສົມບັດສົມມາ ຂອງລູກຂອງເມຍ ຖືກຕ້ອງຕາມຮີດຄອງສອງປະການ ຮີດລູກຄອງເມຍ ປະຕິບັດດີແລ້ວ ນັບແຕ່ນີ້ໄປໜ້າ ມີພາດມາທາງຫຼັງ ຫາກມີສິ່ງໜຶ່ງ ປະການໃດ ເຄີຍຜິດພາດ ລູກຜົວນີ້ອະໂຫສິກຳໃຫ້ ຢ່າໄດ້ມີບາບ ຢ່າໄດ້ມີກຳ ຢ່າໄດ້ມີເວນ ສິ່ງໜຶ່ງປະການໃດເລີຍ. ຫາກວ່ານັບແຕ່ນີ້ໄປໜ້າ ລູກເມຍຮ້ອງຂໍ ເຊິ່ງຄວາມເປັນສິລິມຸງຄຸນ ເປັນເມຍຈົບ ເປັນເມຍດີ ເມຍຮັ່ງເມຍມີ ຄ້ຳຄູນຂຶ້ນເກີນ ກຸ້ມລູກກຸ້ມຜົວ ກຸ້ມພໍ່ກຸ້ມແມ່.